ລົດຈັກຊົ່ວໂມງຈາກບ້ານໂຮງຍິງໄປປາກເຊ? ມື້ໜຶ່ງໂລດ ຢ່າວ່າເປັນຊົ່ວໂມງ ມື້ໜຶ່ງ ມື້ໜຶ່ງ ແຕ່ເຊົ້າຮອດຄ່ຳໂລດ 5-6 ໂມງແລງ ຮອດພຸ້ນ 5-6 ໂມງແລງ. ມັນມາຄືກັນ ແຕ່ພຸ້ນ ອອກແຕ່ 6 ໂມງ. ເຈົ້ານັ່ງລົດອີ່ຫຍັງໄປຕູ້ ມື້ເຈົ້າເມືອ? ລົດຕູ້ເລີຍແຫຼະ ບໍ່ມີໄດ້ລົດສອງຖອກສອງແຖວໄດ໋. ນັ່ງລົດຕູ້ຈາກເຊໂປນໄປຮອດ ສະຫວັນ ສະຫວັນ ລົງຢູ່ພຸ້ນ ລົງສະຫວັນແຫຼະ ລົດຕູ້ຕໍ່ອີກປາກເຊເລີຍ. ຫຼືວ່າຊິລົງເຊໂນກໍໄດ້. ລົງບ່ອນອື່ນບໍ່ໄດ້. ແພງບໍ່ ຄ່າລົດຕູ້? ໂອ້ຍ ສົມຄວນແລ້ວ ມານີ້ສອງຄົນຜົວເມຍເຮົາ 850,000. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງ. ມື້ນີ້ເຮົາກໍມາຫາພໍ່ຕູ້ນ້ອຍພີ່ນ້ອງເອີຍເນາະ. ພໍ່ຕູ້ນ້ອຍຫາກໍມາແຕ່ບ້ານເກີດເມືອງນອນພີ່ນ້ອງເອີຍເນາະ. ອໍ ໂອ້ຍ ຄືຫຼໍ່ຂຶ້ນກວ່າເກົ່າແທ້ຕູ້. ອໍ ຫຼໍ່ນັ້ນແຫຼະ ມັນຊິຕາຍມື້ອື່ນມື້ຮືຍັງວ່າ. ໂດຍ ສະບາຍດີເດີຕູ້ເດີ. ເອົາໄປເລື້ອຍໆ. ໂດຍ ຕູ້ ເຮົາມີແນວໃຫ້ເຈົ້າ. ເອົາ ເຈົ້າບໍ່ເປັນຫຍັງ. ເອົາວິຕາມິນຊີ 200 ເພີ່ມພະລັງ. ຊີ ນະ ໂດຍ VTT ອະໄລນະ? ອັນນີ້ອະໄລນະ? ມັນອ່ານວ່າ ອັນນີ້ຊີ ຕົວຊີ ອັນນີ້ ພັນຕິຕູ້ ຕົວຊີໃສ? ອ້າວ ພັນແລ້ວ ຮ້ອຍ ໜ່ວຍ ສິບ ຮ້ອຍ ພັນ ພັນແລ້ວ ເຈົ້າອ່ານບໍ່ໄດ້ບໍ່? ວິຕາມິນ ຕົວນີ້ເຈົ້າຍັງບໍ່ເຄີຍກິນເດ້ຕົວນີ້. ແຊບຕົວນີ້ຕູ້ ແບບຫອມໆ. ແຊບ ກໍມື້ນີ້ເມົາແລ້ວ ຢ້ານປະຊະກ່ອນ. ອໍ ເອົາໄວ້ບຳລຸງມື້ອື່ນ. ບໍ່ ຄືວ່າເມົາຕູ້? ເມົາແລ້ວ ມາແຕ່ຫັ້ນ ກໍວ່າຊິໄປຫັ້ນອີກນີ້. ງານດອງບໍ່? ເອີ ດອງແລ້ວ ເອົາໄວ້ກ່ອນ. ງານດອງບໍ່? ດອງແລ້ວຫັ້ນ ເມຍກໍຢູ່ຫັ້ນນີ້. ບໍ່ ມາໄດ້ຈັກມື້ແລ້ວຕູ້? ສາມມື້. ສາມມື້ແລ້ວເນາະ. ເອີ ເຮັດຫຍັງເນາະ ເມຍຈະ ເອົາ ຄືວ່າເມຍບໍ່ສະບາຍບໍ່? ບໍ່ສະບາຍ ມັນເຊົາ ມັນ ເປັນຫຍັງອະ? ກໍບໍ່ແມ່ນມັນເຊົາດອກ ເປັນໄຂ້. ເຈົ້າກໍເປັນບໍ່? ເປັນ ຂ້ອຍເປັນຫວັດ. ກໍເປັນຫວັດ. ເປັນແນວໃດເມືອບ້ານ ຄືວ່າເປັນໄຂ້ເປັນຫວັດເປັນໄອ? ກໍບໍ່ຮູ້ ອາກາດມັນໜາວບໍ່? ບໍ່ກ່ຽວກັບບ້ານ ມັນ ເຮົາຂີ່ລົດໝົດມື້ໝົດເວັນມັນ. ເອີ ເຈົ້ານັ່ງລົດຈັກຊົ່ວໂມງຈາກບ້ານໂຮງຍິງໄປປາກເຊ? ມື້ໜຶ່ງໂລດ ຢ່າວ່າເປັນຊົ່ວໂມງ ມື້ໜຶ່ງ ມື້ໜຶ່ງ ແຕ່ເຊົ້າຮອດຄ່ຳໂລດ 5-6 ໂມງແລງ. ຮອດພຸ້ນ 5-6 ໂມງແລງ. ມັນມາຄືກັນ ແຕ່ພຸ້ນ ອອກແຕ່ 6 ໂມງ. ເຈົ້ານັ່ງລົດອີ່ຫຍັງໄປຕູ້ ມື້ເຈົ້າເມືອ? ລົດຕູ້ເລີຍແຫຼະ ບໍ່ມີໄດ້ລົດສອງຖອກສອງແຖວໄດ໋. ນັ່ງລົດຕູ້ຈາກເຊໂປນໄປຮອດ ສະຫວັນ ສະຫວັນ ລົງຢູ່ພຸ້ນ ລົງສະຫວັນແຫຼະ ລົດຕູ້ຕໍ່ອີກປາກເຊເລີຍ. ຫຼືວ່າຊິລົງເຊໂນກໍໄດ້. ລົງບ່ອນອື່ນບໍ່ໄດ້. ແພງບໍ່ ຄ່າລົດຕູ້? ໂອ້ຍ ສົມຄວນແລ້ວ ມານີ້ສອງຄົນຜົວເມຍເຮົາ 850,000. ສອງຄົນນີ້ເບິດ 850,000. ມາເດ້ ຕອນໄປບໍ່ຫຼາຍປານນັ້ນ ມົງ 300,000 ນີ້ແຫຼະ. ເອົາ ຄ່າມາຄືແພງ? ເອົາ ມັນມີເຂົ້າສອງເປົາແດ່ກໍ. ເຂົາເອົາເຂົ້າພ້ອມບໍ່? ອ້າວ ບວກຄ່າເຂົ້າ. ນ້ອງຊາຍໃຫ້ເຂົ້າສອງເປົາ ເປົາໜຶ່ງ 70 ເຂົາໄລ່ເອົາ. ເປົາໜຶ່ງ 70 ພັນ. 140,000 ເດ້ສອງເປົາ. ເຈົ້າມາລົງຢູ່ນີ້ເນາະ ຢູ່ເຊໂປນນີ້ເນາະ? ບໍ່ ລົງພຸ້ນໃດ໋. ລົງສະຫວັນກ່ອນ ຫຼືວ່າລົງເຊໂນ? ມັນມີສອງຢ່າງເນາະ. ລົງສະຫວັນ ລົງແລ້ວກໍປຶບ ແລ້ວກໍຕໍ່ລົດມາເຊໂປນ. ຕໍ່ແຕ່ສະຫວັນມາຮອດເຊໂປນເລີຍ. 800,000 ຄ່າມາເນາະ. 850,000 ທັງເຂົ້າເດ້ ໄລ່ເຂົ້າອອກ ໄລ່ເຂົ້າອອກ 140,000 ປະ. ເລື່ອງນັ້ນມັນຈ້າງລົດຈ້າງຍົນໝົດ. ກໍບໍ່ໄດ້ກິນໄປສັງດອກ. ບໍ່ ຄະແນນວ່າບວກເຂົ້າກິນເຂົ້າໄປນີ້ຫຼັກລ້ານເນາະ. ຫ້ວຍ ຫຼັກລ້ານປາຍຂຶ້ນໄປເນາະ. ມັນໝົດ 8 ລ້ານປາຍ ບັກນ້ອງຊາຍມັນມາ. ລາວວ່າເບິດ 8 ລ້ານປາຍ. ເງິນມັນເອົາມາ 8 ລ້ານໝົດ. ບວກຄ່າເມືອກັບເຈົ້ານີ້ບໍ່? ເອີ ທັງມາແລະທັງເມືອ. ມັນກໍຊິໝົດແລ້ວ. ມາພີ້ກໍຊຸມກັນນີ້ແຫຼະ. ຄ່າມາແລ້ວເຮັດແນວໃດບາດນີ້ ເພິ່ນສົ່ງຄ່າລົດບໍ່? ສົ່ງແລ້ວ. ເຮົາໄປອັນນັ້ນ ເຂົາມັດແຂນໃຫ້ກໍໄດ້ 1.9 ລ້ານ ເງິນ. ເອົາ ເມືອເຂົາເຈົ້າເຮັດມັດແຂນໃຫ້ບໍ່? ມັດແຂນແລ້ວ ເຂົາຕາຍແລ້ວ ເຂົາເອີ້ນຂວັນມາໃໝ່. ເອີ ເພິ່ນເຮັດ ຜູກ ເຂົາແຈກພໍແຮງແລ້ວ. ເອີ ຜູກແຂນຜູກຫຍັງໃຫ້ເນາະ. ຜູກແຂນຢ່າງໜັກເລີຍ. ມີໄຫ້ຢູ່ບໍ່ພີ່ນ້ອງ ເມືອບ້ານຮອດບ້ານ? ບໍ່ໄຫ້ແລ້ວ. ມີແຕ່ດີໃຈແຊວໆຕິ. ດີໃຈແລ້ວ ຄົນຍົກໃໝ່ເຂົາບໍ່ໄຫ້. ຄິດວ່າ ເຮົາກໍບໍ່ໄຫ້ນະ. ຄິດວ່າພໍ່ຕູ້ນ້ອຍບໍ່ຢູ່ແລ້ວຕິ. ອ້າວ ບໍ່ຢູ່ເດ້. ເຂົາວ່ານ້ອຍ ບໍ່ແມ່ນນ້ອຍ ບຸນ ຮ້ອງເຈົ້າບຸນ ບັກບຸນ ບຸນຊື່ເກົ່າເຂົາຮ້ອງ ບຸນ ບຸນ ບຸນສັງ ບຸນນາ ຕະກີ້ເຮົາວ່າບຸນວອຍ ແທ້ໆ ບຸນນາຊື່ ບຸນນາຊື່ ເຈົ້າ ສະແດງວ່າເຈົ້າບໍ່ຈື່ຊະ ບໍ່ຈື່ແລ້ວ ບໍ່ແມ່ນຊື່ມຶງບຸນວອຍ ບຸນນາ ມຶງຊື່ບຸນນາ ເຂົາຮ້ອງບຸນ ບຸນຊື່ໆ ໃນບ້ານ ໝູ່ຄູ່ມີບໍ່ຢູ່ພຸ້ນ? ມີແລ້ວເຮີ້ຍ ຄູ່ລຸ້ນດຽວກໍມີ ອ້າຍເນາະ ອ້າຍສອງຄົນກໍຍັງໝົດ ອໍ ແຕ່ພໍ່ແມ່ຕາຍໝົດແລ້ວ ເຖົ້າແຮງແລ້ວ ບັກອ້າຍກົກກໍໄດ້ ບໍ່ແມ່ນ 80 ຍ່າງຈົນບໍ່ຢາກໄດ້ ໝ່ອງນັ້ນແຫຼະ 70 ປາຍ 80 ປາຍແລ້ວ ຍ່າງຈົນໄປຊິບໍ່ເປັນແຫຼະ ຍ່າງບໍ່ເປັນແລ້ວ ມາຫານ້ອງ ຍ່າງມາຫານ້ອງ ເຮືອນໃກ້ໆ ເຮືອນໃກ້ໆ ປ່ຽນແປງຫຼາຍບໍ່ຕູ້ ເຈົ້າເມືອບ້ານ? ໂອ້ ເຂົາຫຼິ້ນເງິນອີ່ຫຼີ ເງິນເຂົາອັນນັ້ນດີພວກ ມີເງິນຫຼາຍບໍ່? ເງິນຫຼາຍ ເຂົາເຮັດນ້ຳຢາງ ເຂົາຫຼິ້ນເງິນ ເຂົາຕີໄພ້ຕີຫຍັງນະ ສ່ຳຫຼິ້ນເງິນ ບໍ່ ໄຕລະ 10 ໄຕລະ 20 ບໍ່ມີ ໄຕ 50 ອໍ ເກບໍ່ອັ້ນ ໂອ້ ບັກນັ້ນນະ ເຈົ້າກັນສາມເທື່ອ ຂ້ອຍເບິ່ງ ເຈົ້າກັນສາມເທື່ອ ແລ້ວມີບັກໜຶ່ງໄດ້ກິນ 3 ລ້ານປາຍເລີຍ ເຈົ້າມີເງິນຫຼາຍເນາະພວກນີ້ເນາະ ອ້າວ ມີເງິນເລີຍ ເງິນຫຼິ້ນ ເຈົ້າເຮັດສວນຢາງ ສວນຢາງ ເຮັດນຳວຽກ ແຕ່ລະຄົນນີ້ຄືແບບມີເງິນທັງນັ້ນເລີຍ ມັນບໍ່ແມ່ນທໍ່ແຕ່ວ່າເງິນເດືອນ ເງິນເດືອນເຂົາ 5 ລ້ານປາຍ ເດືອນໜຶ່ງ ແຕ່ວ່າເຂົາເຮັດຢາງ ເຂົາມີແນວເຂົາຂາຍຂອງເສດຂອງເຫຼືອ ມັນເປັນເງິນໝົດ ອໍ ເຂົາລັກຂາຍແລ້ວ ບໍ່ ແນວນັ້ນກໍເຂົາໄດ້ເງິນ ໄດ້ເງິນຫຼາຍເນາະ ເຮົາກໍຖືກຊ່ວງ ນ້ອງຊາຍໄປກໍຊ່ວງບໍ່ໄດ້ກຣີດຢາງ ກໍຊ່ວງກຣີດຢາງໄດ້ແລ້ວ 10 ປາຍລ້ານ 20 ປາຍລ້ານ ເພິ່ນໃຫ້ແລ້ວຕິ? ບໍ່ ມັນບໍ່ໃຫ້ເລີຍ ແຕ່ວ່າມັນໃຫ້ມັດແຂນ ມັດແຂນແລ້ວກໍອ້າຍເອື້ອຍນ້ອງ ຜູ້ນັ້ນ 5 ແສນ ຜູ້ນີ້ 2 ແສນ 3 ແສນ ຜູ້ນີ້ໄດ້ 3 ລ້ານປາຍ ໝົດ ເຈົ້າຫັ້ນນະ ມາກໍເບິດ ມາໝົດແລ້ວກັບເມຍ ຍັງເຫຼືອເງິນລ້ານປາຍ ຈັກກິນຫຍັງ ຖາມ ເມຍກໍເປັນໄຂ້ເລີຍ ຕອນນີ້ຢູ່ດອງຜູ້ເມຍກໍໄດ້ ຢູ່ດອງ ໝົດມື້ແລ້ວມື້ນີ້ບໍ່? ໝົດມື້ແລ້ວ ໄປຊິໄປອີກແລ້ວ ໄປເຝົ້າເມຍ? ບໍ່ເຝົ້າແລ້ວ ໄປມ່ວນໄປເຕັ້ນໄປຫຍັງແລ້ວ ອໍ ໄປຮ້ອງເພງນຳບໍ່? ບໍ່ ບໍ່ຮ້ອງ ບໍ່ ຮ້ອງບໍ່ໄດ້ ຂ້ອຍເປັນຫວັດ ເຂົາຢາກໃຫ້ຮ້ອງ ຂ້ອຍຮ້ອງບໍ່ໄດ້ ເປັນຫວັດປີດໆ ບໍ່ໄຫວ ໄປມ່ວນໄປຊື່ນນຳກັນເນາະ ໄປນັ່ງກິນອົບອຸ່ນເຂົາ ໄປແຕ່ເຊົ້າໆ ພຸ້ນບໍ່? ບໍ່ ຂ້ອຍບໍ່ໄປແຕ່ເຊົ້າ ເມຍຂ້ອຍໄປ ຂ້ອຍໄປຫວ່າງແລງນີ້ເດ້ ດອງມາແຕ່ບ້ານ ບ້ານ ຜົວເກົ່າສາວຄຳພຸ້ນ ມັນບໍ່ແມ່ນ ຢູ່ໃສ ບ້ານຜົວເກົ່າ ບ້ານອັນນັ້ນ ອ້າວ ບ້ານນີ້ ບ້ານດ່ານ ແມ່ນໆໆ ບ້ານດ່ານ ບັກອັນນີ້ ແມ່ນ ແມ່ນ ຜົວສາວຄຳກັບບ້ານດ່ານ ແຄມເຊ ພຸ້ນ ຜົວເກົ່າລາວນະ ຢູ່ສະຫວັນ ແຄມເຊພຸ້ນ ເພາະວ່າແລກໆນະ ຜົວເກົ່າລາວຊິມານຳ ແລກໆວ່າຊິມາຫາລູກ ບໍ່ໄດ້ວ່າເວົ້າແບບ ເພິ່ນເວົ້າຫຍອກເວົ້າຫຍັງຫັ້ນນະ ມັນກໍເລີຍບໍ່ໄດ້ມາຫາລູກເພິ່ນຫັ້ນນະ. ອ້າວ ເປັນຫຍັງ ເຮົາກໍແມ່ນເຮົານີ້ ເຮົາມາແຫຼະ ມາເບິ່ງລູກຢູ່ເນາະ. ມາເບິ່ງລູກ ແລະບາງຄົນເພິ່ນຢາກ ປະກັນແລ້ວ ເພິ່ນຢາກອາຍຄຳເວົ້າ ຄຳຫຍັງ ເປັນເອື້ອຍເປັນນ້ອງກັນ ມາເບິ່ງລູກ ໃຫ້ເງິນລູກ 10 20 ພັນ ລ້ານໜຶ່ງບໍ່ ສີ່ຫ້າແສນກໍດີພໍ ໃຫ້ລູກ ເຂົາຊິຮູ້ຫຍັງລູກ ມີແຕ່ເຮົາກັບເມຍແຫຼະ ມັນບໍ່ເຂົ້າກັນລະຢ່າ. ໂດຍ ທາງໃຜທາງມັນ ຄືຂ້ອຍກັບເມຍເກົ່າ ເຂົາບໍ່ສົນ ປະແລ້ວກໍເປັນປະ ມີແຕ່ວ່າເປັນພີ່ເປັນນ້ອງກັນຄືເກົ່ານີ້. ເພິ່ນກໍຢາກໃຫ້ຢູ່ບ້ານຢູ່ບໍ່ ອັນພີ່ນ້ອງນະ? ໂອ້ຍ ເຂົາບໍ່ໄດ້ຢາກໃຫ້ມາແຫຼະ ເຂົາຢາກໃຫ້ຫາເງິນຫາຄຳ ແຕ່ວ່າເຮົາ ເມຍເຮົາມາແລ້ວ ເຮົາ ເມຍເຈົ້າຢາກມາ? ເອີ ເມຍຢາກມາແຮງກໍມາ ມານຳມັນນັ້ນແຫຼະ ໃຫ້ມັນມາ. ທີ່ທາງອີ່ຫຍັງກໍຍັງມີຢູ່ບໍ່? ຢູ່ພຸ້ນເພິ່ນບໍ່ໄດ້ຂາຍບໍ່? ອັນໃດ? ທີ່ລຸ້ນແຕ່ກີ້ແຕ່ກ່ອນແລ້ວ ທີ່ ບໍ່ດອກ ຄັນບ່ອນຊິຢູ່ ຄັນຊິຢູ່ມັນບໍ່ອຶດ ເພິ່ນດິນ ພີ່ນ້ອງ ມີແຕ່ພີ່ນ້ອງໝົດ ມີຮອດເຮືອນ ເຂົາໃຫ້ຢູ່ລ້າໆ ເຮືອນ ບໍ່ກ່ຽວ ທີ່ທາງ ເມຍຫາບໍ່ຢູ່ ເມຍບໍ່ຢູ່ ຄັນນັ້ນເຈົ້າຢາກຢູ່ ຢູ່ຫາເງິນຫາຄຳຢູ່ ເຮົາ ຕາມຫຼັງເຮົາພິຈາລະນາກ່ອນ ຈັ່ງຄົ້ນຄວ້າໃໝ່. ອັນນີ້ເມຍເຮົາມານຳເມຍ ເມຍເຮົາເມືອກໍຕ້ອງເມືອ ແມ່ນແລ້ວ ເມຍເຮົາມາກໍຕ້ອງມາ ເມຍບໍ່ຢາກຢູ່ ຈັກໜ້ອຍຈຳເປັນຕ້ອງມາຢູ່ນຳ ປ່ອຍມັນມາເດ້ ມັນເປັນອັນນີ້ອັນນັ້ນຕາມທາງເດ້. ແມ່ນ ລາວບໍ່ເຄີຍອອກນອກ ອ້າວ ຊ່ອງບໍ່ເຫັນໄດ ເຈົ້າເລີຍຖືກຄຸກ ເຈົ້າເລີຍ ອັນນັ້ນນະ ເຈົ້າລະຊິເປັນໂທດ ເຈົ້າຮັບຜິດຊອບ. ຄະແນນວ່າເຈົ້າຊິອັນໃຫ້ລາວມາຜູ້ດຽວ ລາວກໍຈັກຊິວ່າຈັ່ງໃດເນາະ ຄົນອີກຢ່າງໜຶ່ງບໍ່ໄດ້ອອກ ກໍມາໄດ້ຢູ່ດອກ ມາຜູ້ດຽວ ແຕ່ວ່າມັນບໍ່ຄັກ. ເຮົາເປັນຜົວເຮົາກໍຕ້ອງພາມາ. ແຕ່ຂ້ອຍໄປນີ້ ຂ້ອຍກໍທຳອິດຂ້ອຍກໍບໍ່ຮູ້ຫຍັງ ຂ້ອຍຊິໄປຊິມາຂ້ອຍບໍ່ຢ້ານ ດຽວນີ້ມັນຢູ່ໃນປາກໝົດ. ກໍຮູ້ບ່ອນລົງແລ້ວ ມັນຂີ່ລົດສອງຕໍ່ເດ້. ຈະລົງເຊໂນ ຫຼືຈະລົງສະຫວັນ ໄດ້ ມີສອງຢ່າງ. ເອີ ສອງທາງ. ແຕ່ເຊໂນຮອດປາກເຊເລີຍ ແຕ່ສະຫວັນຮອດປາກເຊເລີຍ. ແຕ່ຕໍ່ແຕ່ສະຫວັນເຊໂນມານີ້ຮອດ ໄປລົງຢູ່ໝ່ອງໃດ ອັນປາກເຊ ບ້ານ? ໂອ້ ຂ້ອຍກໍບໍ່ຈື່ເລີຍ. ບໍ່ ມັນຂີ່ລົດອັນນັ້ນ ຕູ້ເນາະ ລົດຕູ້ເດ້. ຊ່ອງແນມບໍ່ເຫັນຫຍັງ ແກ້ວກໍໄຂບໍ່ໄດ້ ຮ້ອນ ຄົນມັນຮ້ອນເດ້ ລົດຕູ້ຄັນນັ້ນ. ບໍ່ໄດ້ຂີ່ເດ້ສອງແຖວ ບໍ່ມີເດ້ສອງແຖວ. ມີແຕ່ລົດຕູ້ ລົດເຂົາແລ່ນຍາວ. ລົດຕູ້ ລົດເມໂລດ. ເຮົາບໍ່ຂຶ້ນລົດເມ ລົດເມຂອງພັກຂອງລັດກໍມີ ແຕ່ບໍ່ຂຶ້ນ. ລົດຕູ້ມັນໄວໄດ໋. ເອີ ລົດຕູ້ ຂຶ້ນລົດຕູ້ຂອງເອກະຊົນ ມັນໄວ ໄວ. ບັດມານີ້ບຸດດຽວນີ້ ເຂົາແລ່ນ ເຂົາບໍ່ໄດ້ຈອດໃສ. ປາດໂທ້ ຕອນໄປນີ້ ໂອ້ຍ ຈັດໂກກໆມາ ຂາມາ ໂອ້ ລຳບາກ. ເຂົາມາຈອດແຕ່ສະຫວັນນີ້ແຫຼະ. ຢຽບແຕ່ສາລະວັນມາ ຈອດສະຫວັນໜ້ອຍໜຶ່ງ. ຕໍ່ສະຫວັນມາພີ້. ບໍ່ຮອດ 6 ໂມງ 7 ໂມງຊ້ຳ. ປະມານ 5 ໂມງປາຍແລ້ວຮອດ. ຍັງຊິໄປຢູ່ດຽວນີ້ ເຂົາ ບໍ່ ມັນມີເງິນມີຄຳ ຊິໄປຫາເງິນແລ້ວ ໄປຫາເງິນ. ເມຍ ໃຫ້ເມຍຢູ່ເຮືອນ ໃຫ້ເມຍ ເອີ ເຮັດ ສົມມຸດວ່າມີລູກມີເຕົ້າກໍໃຫ້ເມຍລ້ຽງລູກເນາະ. ໂອ້ຍ ແນວມັນແຫຼະເຮີ້ຍ. ເອີ ຜົວກໍໄປຫາເງິນ. ກິນຫຍັງບໍ່ຫາເງິນຫາຄຳ. ແນວມັນແຫຼະ ເຮົາໄປຫາເງິນ. ໂດຍ ເດືອນ 12 ນີ້ໂທຖາມເຂົາ ເຂົາວ່າໃຫ້ມາເດືອນ 12. ເດືອນ 1 ເດືອນນີ້ ເຂົາກຣີດຢາງກຣີດຫຍັງ ເງິນຫຼາຍຕອນນີ້. ເຮົາບໍ່ໄດ້ກຣີດ ເຮົາກຣີດບໍ່ເປັນ ກໍໄປເຮັດແນວອື່ນໃຫ້ເຂົາຫັ້ນນະ. ບໍ່ ເດືອນ 1 5 ລ້ານປາຍໂລດ. ອໍ ເຮົາໄປເຝົ້າກໍໄດ້ນີ້ ໃຫ້ເຂົາໃຫ້ເຝົ້ານອນແຄມນອນອັນນັ້ນ ເຂົາໃຫ້ເຝົ້າໄດ້ ເປັນຍາມກໍໄດ້ເນາະ. ເອີ ໄປຍາມໄປຫຍັງ ເພາະວ່າໄປຍາມໄປຫຍັງກໍໄດ້. ຄືນ້ອງຊາຍຂ້ອຍມັນ ແຕ່ລະຄືນມັນໄປນອນແຄມບໍ່ໄດ້ ເຂົາຈູດເທື່ອໜຶ່ງແລ້ວໄດ໋. ອໍ ຈູດແຄມເຂົາ ພັນກົກຢາງ ຈູດກົກຢາງ ຈັກເຮັດຫຍັງ ຈັກເດັກພວກໃດບໍ່ຮູ້ ແບບວ່າພວກບໍ່ຫວັງດີຫັ້ນແຫຼະເນາະ ພວກເຂົາຢ້ານລື່ນຢ້ານເຫຼືອກໍບໍ່ຮູ້ເຂົາ ບັກຖິ້ມເລີຍຕົ້ນຢາງກໍ ບັກຖິ້ມເລີຍ ຈູດເລີຍ. ໂຫດເກີນ ເອົາຟືນເປັນກອງ ເປັນກອງ ເປັນກອງ ໃສ່ຫຼາຍຕົ້ນແຫຼະ ເຂົາບໍ່ທັນຈູດກໍມີ. ໂອ້ ເຮົາວ່າແນວນີ້ກໍເປັນ ບໍ່ ດຽວນີ້ກໍບໍ່ປານໃດແລ້ວ ດຽວນີ້ມັນ ໝໍນ້ອງຊາຍມັນມີຮອດປືນ. ລາວມີອາວຸດຄົບເຄື່ອງເລີຍຕິ. ໃຜເຂົ້າມາກໍຮຽບຮ້ອຍ ເຂົ້າມານັ້ນເທື່ອໜຶ່ງບໍ່ ກໍບໍ່ຍິງເຂົາດອກ ຂູ່ຊື່ໆ ຍິງຜິດໄດ໋. ເອົາ ຂູ່ເຂົາແຫຼະເນາະ ເຂົາເປັນໂຈນ. ອ້າວ ເຂົາຊິມາອາລະວາດນີ້ນັ້ນ ຍິງຂູ່ເຂົາກໍ 800,000 ເທື່ອໜຶ່ງແລ້ວ ມັນຍິງຂູ່ ເຂົາກໍປົບເລີຍເນາະ. ເຂົາມາອາລະວາດແຖວນັ້ນ ມາຮ້ອງມາອັນນີ້ນັ້ນ ເຂົາຢາກເຮັດ ມັນຍິງຂູ່ສອງສາມບາດ ປັງ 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 ໄປໃຜໄປມັນ ຈັກໄປທາງໃດ ປັ່ນປ່ອງກັນໄປແຕ່ຫັ້ນ ບໍ່ເຫັນມາເລີຍ. ເອີ ນີ້ເດັກນ້ອຍ ເພິ່ນກໍໄດ້ເບິ່ງຄລິບເບິ່ງຫຍັງຢູ່ບໍ່ ພີ່ນ້ອງ? ອັນເພິ່ນກໍເວົ້າຢູ່ບໍ່ວ່າ ອັນໄດ້ເບິ່ງ ເບິ່ງຄລິບມັນແຫຼະ ເຂົາຮູ້ຈັກຍ້ອນຄລິບ ບັກນ້ອງຊາຍນຳມາ. ນ້ອງຊາຍຂ້ອຍນຳມາ ຄລິບ ຄິດຮອດອ້າຍກໍໄປ. ບັກຄຳດີໃຈດີ ເຟສມັນຄຳດີໃຈດີ. ໂທຫາມັນຕະຫຼອດຢູ່ທາງເຟສ. ກິນ ໂອ້ ມາກະເນາະ ກະມ່ວນກະຊື່ນແຫຼະເນາະ ໄປເຫັນພີ່ນ້ອງເນາະ ມ່ວນຊື່ນ ເຂົາໃຜກໍບໍ່ທັນສູ້ຕາຍຫຼາຍດອກ. ອ້າຍຍັງໝົດ ຄົບໝົດ. ສາມສີ່ອ້າຍນ້ອງເຮົາຍັງຄົບ ແຕ່ມັນເຖົ້າແຮງແລ້ວບັກອ້າຍ ຍ່າງຈົນຊິບໍ່ໄດ້ແລ້ວ. ຈື່ເຈົ້າຢູ່ບໍ່? ຈື່ເດ້ ເຂົາຈື່ເດ້. ເອີ ເຮົາເລີຍບໍ່ຈື່ເຂົາ. ບໍ່ ຈື່ ເຮົາບໍ່ຈື່ໃຜ ໜ້າຕາແບບບໍ່ຄຸ້ນເລີຍບໍ່? ບໍ່ຈື່ໃຜເລີຍ. ຈັກໜ້ອຍຜູ້ນັ້ນມາ ຈື່ບໍ່ເຮົາ? ເຮົາວ່າບໍ່ຖາມເລີຍ ເຈົ້າເລົ່າມາໂລດ. ເຮົາເປັນລູກຜູ້ນັ້ນຜູ້ນີ້ ອັນນີ້ ເອີ ເຮົາບໍ່ຈື່ໃຜແລ້ວ ເຂົາຫັ້ນຈື່ເຂົາ. ເພາະວ່າລາວອອກຈາກບ້ານຕັ້ງແຕ່ອາຍຸຍັງປະມານ 11 ເນາະ ປະມານນັ້ນແຫຼະ ປະມານ 11 ປີ 11 12 ເນາະ. ມັນພາຍປືນກໍບໍ່ໄດ້ ຍໍປືນກໍບໍ່ໄດ້ ເຂົາສົ່ງໄປຮຽນ. ເພາະວ່າການປ່ຽນແປງມັນກໍຕ້ອງແບບເນາະ ແຕ່ລະຄົນເຖົ້າໄປມັນກໍໜ້າກໍປ່ຽນເນາະ. ໂອ້ ແນວມັນແຫຼະ. ເອີ ແຕ່ວ່າເຂົາເຈົ້າຈື່ເຈົ້າເນາະ ຍອມຮັບເລີຍເນາະ ຈື່ເລີຍເຂົາ ພີ່ນ້ອງເຈົ້າເນາະ. ໂອ້ ບັກບຸນມາແລ້ວ ບັກບຸນມາແລ້ວ ບຸນ ບຸນໜາ ຊື່ຕະກີ້ ບໍ່ແມ່ນບຸນວອຍ ບໍ່ແມ່ນຊື່ມຶງ ບໍ່ແມ່ນບຸນວອຍ ບຸນໜາເດີຊື່ມຶງ. ແຕ່ເຂົາຮ້ອງແຕ່ບຸນຊື່ໆ ຮ້ອງແນວໃດສຸດແລ້ວ ແຕ່ພວກເຈົ້າເດີ ເຮົາວ່າເດີ. ປະຕູໄປ ເອີ ໄປ ຍ່າງໄປພຸ້ນໄປ. ເພາະວ່າລາວຊິໄປໝ່ອງຕູ້ບຶມໆພຸ້ນແຫຼະ ພີ່ນ້ອງເອີຍເນາະ. ໄປອັນນັ້ນ ແຫຼະ ໄປນັ່ງ ໄປນັ່ງມ່ວນ ນັ່ງຫຼິ້ນນັ່ງກິນນຳໝູ່ ອົບອຸ່ນເຂົາ. ເຂົາມີເທື່ອດຽວ ຄັ້ງໜຶ່ງມີເທື່ອດຽວນີ້. ແຕ່ວ່າມື້ນີ້ຮ້ອງເພງບໍ່ໄດ້ບໍ່ຕູ້? ບໍ່ ບໍ່ໄດ້ ບໍ່ ໄດ້ເລີຍເນາະ. ເອີ ເປັນຫວັດແຮງ ເປັນຫວັດແຮງ ເພິ່ນບໍ່ສະບາຍ ພີ່ນ້ອງເນາະ. ລູກສາວກໍໄປນຳພໍ່ ລູກສາວກໍໄປນຳບໍ່? ໄປແລ້ວ ມາກິນຊື້ ລູກສາວລາວ ພີ່ນ້ອງເນາະ. 10 20 ພັນ ເບິດຈັກພັນແຫຼະ? ໂອ້ ໄດ້ແລ້ວ 20 ພັນ. ເອີ ມີຄົນຂາຍຢູ່ຫັ້ນເນາະ? ມີແລ້ວ ເຂົາມາຂາຍເຄື່ອງ ໂອ້ ເຕັມ ແຕ່ຊື້ຫຍັງ ນັບແຕ່ເບຍແຕ່ເຫຼົ້າ ຢູ່ຫັ້ນໃດ໋. ເອົ້າ ງານດອງກໍໄດ້. ເອີ ຂອງກິນຂອງຢູ່. ອໍ ສ່ຳງານບຸນໃຊ່ເນາະ. ອ້າວ ຄືກັນຫັ້ນແຫຼະ ງານບຸນ. ເຂົາຮູ້ຊິງານດອງມື້ອື່ນ ເຂົາໄປຊື້ເຄື່ອງໂລດ. ອັນນີ້ເຮືອນລູກສາວລາວ ພີ່ນ້ອງ ເຮືອນລູກສາວ ເຮືອນຂ້ອຍນີ້ ເຮືອນລູກສາວນ້ອຍ ເຮືອນຂ້ອຍນີ້ແຫຼະຕັ້ງໃຫ້. 64 ລ້ານຕອນນັ້ນ ປີ 2018 ເນາະ. ແລ້ວເຂົາມາທາສີໃໝ່ ເຂົາມາໃສ່ບ້ານ ມັນກໍບໍ່ທັນແລ້ວເດ້. ໃສ່ບ້ານ 64 ລ້ານ ອັນຫຍັງນີ້ເດ້ລູກສາວ ນີ້ເຂົາເກາະອອກ. ນີ້ ເຮັດຫຍັງອີ່ຫຼ້າ? ໂອ້ຍ ມັນແຫ້ງແທ້ລູກ. ສະຫວັດດີຄັບ. ໂອ້ ໄປເລີຍ ໄປໃສລູກ? ປົບເລີຍ ຈ່າແຍະແລ້ວອັນນັ້ນນະ. ບໍ່ ຂະໜົມມັນຈ່າແຍະແລ້ວບໍ່ລູກ? ຮະ ແຍະແລ້ວຂະໜົມຫາ. ອັນນີ້ຍັງຢູ່ຫັ້ນ ລູກສາວນ້ອຍ ໂພນ ປີມັນແມ່ເຖົ້າກໍບໍ່ທັນມາ. ອາຍະ ເຂົາຮ້ອງອາຍະ ອາຈ້ວຍ ບໍ່? ຮ້ອງພໍ່ເຖົ້າອາຈ້ວຍ ຈັກ ອາຍະອາຈ້ວຍຕິ. ອໍ ເຂົາເຈົ້າປູກມັນແຫຼະ. ໄປບໍ່? ໄປນຳພໍ່ບໍ່ລູກ? ຮະ? ຊິໄປນຳພໍ່ອີກ? ຫ້ວຍ ມາສົ່ງແລ້ວຊິໄປນຳພໍ່ອີກບໍ່? ອາຈ້ວຍ ມຶງເມົາແລ້ວລູກ ອາຈ້ວຍ ມຶງຢ່າແລ່ນ ຢ່າແລ່ນ ລົ້ມຫັ້ນ. ໂອ້ ຈັກປີແລ້ວກໍ? ຫ້ວຍ ເຮົາກໍບໍ່ຈື່ເຮີ້ຍ ມຸງ 6-7 ປີແລ້ວ. 6 ປີ 7 ປີເນາະ. ເອີ ມຸງນັ້ນແຫຼະ ແລ່ນຫັ້ນເດ້ ແລ່ນຫັ້ນແຫຼະ ພີ່ນ້ອງເອີຍເນາະ. ຕົ້ນມັນເອີຍ ມີລູກນ້ອຍ ພີ່ນ້ອງເອີຍເນາະ ກຳພ້ອຍ ພໍ່ແມ່ບໍ່ທັນຕາຍ ເປັນກຳພ້ອຍ. ຢ່າກິນຫຼາຍລູກ ຢ່າກິນຫຼາຍ. ອີ່ຫຼ້າ ສະບາຍດີປ້າລຸງແລ້ວໄໝ? ສະບາຍດີລູກ ນີ້ເດ້ ຖາມເພິ່ນ ຖາມສະບາຍດີລູກ ສະບາຍດີ. ໄປ ເປາະ ເປາະ ເປາະ. ອ້າວ ພີ່ນ້ອງເອີຍເນາະ ເອົາ ນ້ຳບ່າວໃຫ້ນີ້ ເອົານີ້ ນີ້ລູກ ນີ້ ເຮັດໄດ້ ເອົາ ເຮັດໄດ້ ເອົາກ່ອນ ໂດຍ ໂດຍ ລູກ ໂດຍກ່ອນ ໂດຍກ່ອນ ນົບມືກ່ອນ ນົບມື ເອີ ເອົາ ນີ້ ພີ່ນ້ອງເອີຍ ພໍ່ກໍໝົດ 20 ພັນແລ້ວ. ພໍ່ໝົດແລ້ວເດີ ພໍ່ເດີ ພໍ່ໝົດແລ້ວ. ເອີ ກິນຫຼາຍເດີ ພໍ່ບໍ່ມີເງິນໃດ ພີ່ນ້ອງເອີຍເນາະ. ເອັງກະເຕັກ ເບິ່ງໄດ້ລົດໄດ້ລູກ. ເອີ ລະວັງລົດ ທາງຫຼັງນີ້ກໍມີນີ້. ລົດຈີນຊ້ຳອີກ. ເອີ ໄດ້ ທີ່ຫາວ. ໂອ້ ພີ່ນ້ອງເອີຍເນາະ ເຮືອນດອງກໍໄດ້ ບຶບໆຢູ່ພຸ້ນເນາະ. ປ້າ ສາມຄັນມາຢູ່ນີ້ ປ້າ ລົດຂ້ອຍເຂົາເອົາມານີ້ສາມຄັນເລີຍ. ບໍ່? ລົດ ໂອ້ ລົດຟອດບໍ່ຕູ້? ລົດຟອດ. ໂອ້ ຄັນລຸງໄດ້ສາມຄັນນີ້ ໂອ້ ລຸງນັ່ງກິນນອນກິນແລ້ວ ເວົ້າຊື່ໆດອກ. ແມ່ນແລ້ວ ບໍ່ຕ້ອງເຮັດວຽກຫຍັງອີກ ໃຫ້ເຂົາເອົາໄປເຊົ່າ. ໜຶ່ງ ສອງ ສາມ ສາມຄັນ ພີ່ນ້ອງເນາະ. ຢາກໄດ້ຢູ່ ເຮົາກໍໄດ້ ບໍລິສັດ ບໍ່ມີເງິນຊື້. ອ້າວ ແພງ ຈັກຄັນໜຶ່ງເທົ່າໃດກໍບໍ່ຮູ້. ຄັນໜຶ່ງປະມານລ້ານ ມືສອງກໍປະມານ 7-8 ແສນ. ບໍ່ແມ່ນ 100 ປາຍລ້ານບໍ່? 7-8 ແສນບາດ ຄັນໜຶ່ງ. ເອີນະ ເປັນເງິນເຮົາແຄ່ນັ້ນເນາະ. ແມ່ນ ຫາເອົາພີ່ ຫາເອົາພີ່ນ້ອງ ຫາເອົາຕູ້. ປານໃດພໍ່ແມ່ຂ້ອຍຊິມາບອກເລກເດ້. ຂ້ອຍຢາກຊື້ຈັກຄັນມາຈອດຢູ່ເຮືອນຂ້ອຍ. ຖືກຈັກ 100 ລ້ານເນາະຕູ້ເນາະ. ເອີ ຖືກ 100 ໜຶ່ງ 200 ນີ້ ເຫັນສາມໂຕພາວເວີ ຫ້າຫົກໂຕ ຂ້ອຍດຶກໃສ່ແລ້ວນະ. ຖືກ 100 ກ່ອງລະແສນ 2 ແສນ ປະມານ 400 ລ້ານ 500 ລ້ານ ຄືຢູ່ ພີ່ນ້ອງເນາະ. ເອົາໄວ້ແມ່ລູກ ເງິນຫັ້ນມັນເຫ່ຍໄດ໋. ເອົາໄວ້ຊື້ ໄປຊື້ກິນຢູ່ງານດອງບຶ້ມໆພຸ້ນ. ກູໝົດນຳມຶງຫຼາຍແລ້ວມື້ນີ້ນະ. ເມຍເຈົ້າເຕັ້ນລຳວົງຢູ່ພຸ້ນບໍ່ຕູ້? ຢູ່ພຸ້ນແລ້ວ. ເອີ ເຕັ້ນແຢກໆຢູ່ພຸ້ນແລ້ວ. ຢ່າມັນ ມັນມ່ວນ. ມາເຫັນໜ້າເຫັນຕາຕູ້ນ້ອຍ ຫຼືວ່າຕູ້ບຸນ ພີ່ນ້ອງເນາະ ຊື່ເພິ່ນ ບຸນ ຕູ້ບຸນຫຍັງ? ບັກບຸນໜາ ຊື່ແຕ່ຢູ່ບ້ານ. ບຸນໜາບໍ່? ບຸນໜາ ບໍ່ແມ່ນບຸນວອຍ. ລູກສາວນີ້ ໂອ້ຍ ຕົ້ນລູກສາວ ພໍ່ແມ່ບໍ່ທັນຕາຍ ເປັນກຳພ້ອຍ. ບໍ່ກຳພ້ອຍດອກ ກຳພ້ອຍແລ້ວ ແມ່ເຖົ້າລ້ຽງ. ແມ່ກໍຕິດຂອງໄປໄທຕະຫຼອດ. ຕິດຂອງໄທ ພໍ່ຕິດຂອງລາວ ເຂົາບໍ່ໄດ້ຢູ່ນຳລູກ. ໄປໆ ພໍ່ຕູ້ ໃຫ້ພໍ່ຕູ້ນ້ອຍເພິ່ນໄປພຸ້ນກ່ອນ ພີ່ນ້ອງເນາະ. ເຮົາກໍຂໍໂຕແລ້ວເດີ ສະບາຍດີເດີ ພໍ່ຕູ້ເດີ. ສະບາຍດີ ສະບາຍດີ. ໄປໆ ພີ່ນ້ອງເນາະ ໂດຍ ບາຍບາຍ. ເອົ້າ ພີ່ນ້ອງເອີຍເນາະ ທາງຕູ້ນ້ອຍລາວກໍໄປເຮືອນດອງແລ້ວ ພີ່ນ້ອງເອີຍເນາະ. ໂອ້ ໄປກັບລູກສາວ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ທຸກຄົນທີ່ຕິດຕາມເດີ ພີ່ນ້ອງເນາະ. ເອົາໄວ້ພໍ້ກັນຄລິບໜ້າ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.